ກາບທັກທາຍສະບາຍດີພີ່ນ້ອງເນາະ, ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລ້ວກະທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຈະເປັນພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ, ກະທັກທາຍສະບາຍດີຄືເກົ່າຫັ້ນແຫຼະພີ່ນ້ອງເອີຍ. ກະຄືມື້ນີ້ເນາະ ທາງບ່າວບົວວ່າຊິໃຫ້ຊ່າງເພິ່ນດຶງໄຟ ແຕ່ວ່າບັງເອີນກະແຈກະບໍ່ມີເນາະພີ່ນ້ອງເນາະ, ມັນເຂົ້າບໍ່ໄດ້ເນາະ, ກະເລີຍຄິດວ່າມີແຕ່ເບິ່ງກ່ອນມື້ອື່ນພີ່ນ້ອງເນາະ. ທາງບ່າວບົວກະບໍ່ມີກະແຈຊິໄຂເຂົ້າໄປຫ້ອງເນາະ, ກະເລີຍມັນກະຄ່ອນຂ້າງຈະຫຍຸ້ງຍາກເນາະພີ່ນ້ອງເອີຍ. ອັດບໍ່? ມີແຕ່ເຮົາຍັງຊິຖາມທາງຊ່າງຜູ້ທີ່ໃສ່ກະແຈກ່ອນເນາະ, ເພາະວ່າມັນບໍ່ມີກະແຈເນາະພີ່ນ້ອງເນາະ, ບໍ່ມີກະແຈກະເລີຍຄ່ອນຂ້າງຈະຫຍຸ້ງຍາກໃນການດຶງໄຟ. ແມ່ນ ມັນກໍຮ້ອນບໍ່ໄດ້ນະ. ບໍ່ ຄັນເປີດໜ້າຕ່າງກໍບໍ່ໄດ້ມືດດອກ ເພາະວ່າສອງສາມດ້ານ, ແຕ່ວ່າສາເຫດກໍຄືບໍ່ມີກະແຈນັ້ນແຫຼະພີ່ນ້ອງເອີຍ, ບໍ່ມີກະແຈຊິດຶງໄຟຫັ້ນນະພີ່ນ້ອງເນາະ. ເພາະວ່າທາງນ້ອງເບີຍເພິ່ນກໍບໍ່ໄດ້ເອົາໄວ້ໃຫ້ບ່າວບົວໃສ່ພີ່ນ້ອງເນາະ, ກໍເລີຍມັນກໍເຂົ້າໄປທາງໃນບໍ່ໄດ້ພີ່ນ້ອງເອີຍ. ມີແຕ່ທາງບ່າວບົວກໍຊິຖາມທາງຊ່າງຜູ້ທີ່ໃສ່ກະແຈກ່ອນພີ່ນ້ອງເອີຍ. ຫຼືວ່າຈັ່ງໃດພີ່ນ້ອງເນາະ, ກະແຈກໍບໍ່ມີເນາະ, ກໍເລີຍໃສ່ບໍ່ໄດ້ເນາະ. ເອົາມາກ່ອນ. ແມ່ນ ມີແຕ່ເຮົາຍັງຊິຕິດຕໍ່ທາງຊ່າງຜູ້ທີ່ໃສ່ກະແຈຫັ້ນແຫຼະ ເຂົາວ່າມີນະ, ແຕ່ວ່າເຮົາໂທບໍ່ຕິດພີ່ນ້ອງເອີຍ, ໂທບໍ່ຕິດ. ຫຼືວ່າເຮົາໂທຈັກໜ້ອຍ, ບາງທີກໍເບິ່ງຕອນແລງໆເນາະ, ຕອນແລງກໍໃຊ້ໄດ້ເນາະ, ເພາະວ່າຍັງຊິຕິດຕໍ່ທາງຊ່າງຜູ້ທີ່ໃສ່ກະແຈກ່ອນພີ່ນ້ອງເອີຍ. ທາງນອກນີ້ກໍໃສ່ກະແຈເນາະ. ເອົາໄວ້ຢູ່ເທິງກ່ອນ. ນີ້ກໍມີກະແຈພີ່ນ້ອງ, ມັນກະແຈເຂົາໃສ່ແບບນຽບ. ລຸ້ນຂອງແທ້ກະແຈເນາະພີ່ນ້ອງ, ກໍເລີຍມັນເຂົ້າບໍ່ໄດ້ພີ່ນ້ອງເອີຍ. ເຮືອນນ້ອງເບີຍງຽບກິບພີ່ນ້ອງເອີຍ, ຫຼັງຈາກທີ່ນ້ອງເບີຍບໍ່ໄດ້ຢູ່ເຮືອນເນາະພີ່ນ້ອງເນາະ. ວ່າຊິດຶງໄຟມື້ນີ້ ແຕ່ວ່າບໍ່ມີກະແຈເດ້ພີ່ນ້ອງເອີຍ, ເຮັດຈັ່ງໃດເນາະ. ເຈົ້າຂອງບໍ່ຢູ່ ງຽບເຫງົາລະບັດນີ້ພີ່ນ້ອງເອີຍ. ເອົາ ມື້ນີ້ກໍທາງບ່າວບົວກໍຊິຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງແຕ່ເຮືອນລະບັດນີ້ເນາະພີ່ນ້ອງເອີຍ. ນີ້ ໂອເຄເນາະພີ່ນ້ອງ, ບ່າວບົວກໍຊິໄດ້ໄປເອົາກະແຈນຳຊ່າງຄົນທີ່ເຮັດເຮືອນນ້ອງເບີຍຕອນນັ້ນເນາະພີ່ນ້ອງ, ເພາະວ່າເພິ່ນເກັບເອົາໄວ້ເນາະ. ດຽວບ່າວບົວກໍຊິແລ່ນໄປເອົາກ່ອນພີ່ນ້ອງເອີຍ. ໄປພີ່ນ້ອງ, ໄກເຕີບຢູ່ເດ້ ຢູ່ທາງເຮືອນສອງແມ່ລູກນະພີ່ນ້ອງ. ບ່າວບົວກໍຊິໄດ້ເດີນທາງໄປເອົາກ່ອນພີ່ນ້ອງເອີຍ. ໄປພີ່ນ້ອງ, ຖ່າຍກັນຍາວໆເນາະ, ບໍ່ມີຄລິບມື້ນີ້. ໂອ້ ຕາຍ ຕາຍແທ້ໆເລີຍ, ຕາຍແທ້ໆ ຕາຍແທ້ໆ. ໂອ້ຍ ໄປພີ່ນ້ອງເອີຍ. ບ່າວບົວກະຢາກໃສ່ໃຫ້ມັນແລ້ວເນາະພີ່ນ້ອງເນາະ, ເພາະວ່າບ່າວບົວກະບໍ່ໄດ້ຕັດຜົມມື້ນີ້ເນາະ, ບໍ່ມີລູກຄ້າພີ່ນ້ອງ, ກໍເລີຍເຫັນທາງຊ່າງເພິ່ນມາຊວນບ່າວບົວວ່າຊິພາໄປໃສ່ອັນ ໄຟ ຫຼືວ່າໄປດຶງໄຟ ກໍເລີຍໄປພີ່ນ້ອງ ມື້ນີ້ເນາະ. ມື້ນີ້ແດດພີ່ນ້ອງ ມື້ນີ້ ແຕ່ວ່າແດດກະ ທາງກໍຍັງລຳບາກຢູ່. ຮຽບຮ້ອຍ ຮຽບຮ້ອຍ. ເນາະ ບ່າວບົວກໍຄາອີກເສັ້ນທາງກໍໄດ້. ໄປເນາະພີ່ນ້ອງເນາະ ມາພໍ້ກັນຢູ່ພຸ້ນເລີຍພີ່ນ້ອງເອີຍ. ບ່າວບົວກໍຊິຖ່າຍເປັນຊັອດໆເນາະພີ່ນ້ອງເນາະ. ດຽວບ່າວບົວຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຕາມທົ່ງນາເນາະ. ພີ່ນ້ອງ ບ່າວບົວຊິລອງໄປທາງປະຈວບເນາະ. ປາເບີນວ່າຊັ້ນ ເດີຊື່ປະ. ໂອ້ ໄປໄດ້ຢູ່ບໍ່ພີ່ນ້ອງເອີຍ? ໄປໄດ້ ບ່າວບົວກໍຊິລອງໄປເບິ່ງເນາະ. ໄປໄດ້ຢູ່ ໄປໄດ້ຢູ່ ນ້ຳກໍບໍ່ໄດ້ຫຼາຍເດ້. ໂອ້ ພີ່ນ້ອງ ພາເບິ່ງບັນຍາກາດຕາເວັນຣຽງເດີເຮີ້ຍ. ແຕ່ຕາເວັນຣຽງເນາະ ປາຫາເຂົາເລີກຄັກວ່າຣຽງລົດ. ໂອ້ ລ້າງລົດເນາະພີ່ນ້ອງ. ຂຶ້ນໄປເດີນນຳຊື່ເນາະ ລະຕົ້ນແຕ່ກະເດີມເນາະ. ລະວັງເດີ ລົດໄຖແຕ່ກະເດີ ແຕ່ລົດໄຖ. ວ້າ ພີ່ນ້ອງ ຄັກໆໆໆ ເອົາຕອນເລີຍ. ໂອ້ໂຫ ແຮງເຕີບເລີຍເນາະພີ່ນ້ອງເອີຍ. ວ້າ ໂຕ ຂອງແທ້ ຂອງແທ້. ພໍດີລ້າງລົດພີ່ນ້ອງເອີຍ ລ້າງລົດ ລ້າງລົດ. ພີ່ນ້ອງເອີຍ ຍັງຄັກເດ້. ໄກເຕີບເລີຍເນາະພີ່ນ້ອງເອີຍ. ດຽວຊິພາມາເບິ່ງໝູ່ບ້ານເນາະ ເພື່ອຊິມາຮອດເຮືອນສອງແມ່ລູກກະຄ່ອນຂ້າງຈະໄກເຕີບຢູ່ພີ່ນ້ອງເອີຍ. ເປັນກະແຈດົງມາກ່ອນ. ໄປພີ່ນ້ອງ. ຄັນວ່າຝົນຕົກນີ້ໄປບໍ່ໄດ້ພີ່ນ້ອງ ຄ່ອນຂ້າງຈະຍາກເນາະໃນການເດີນທາງ ຫຼືວ່າໃຊ້ລົດຈັກພີ່ນ້ອງ ມັນຈະລຳບາກພີ່ນ້ອງເອີຍ. ໄປທາງໃດ ໄປທາງໃດ ເຊັດ ເຊັດ ເຊັດ. ຄັນວ່າທາງຍາມຝົນຕົກນີ້ຄ່ອນຂ້າງຈະລຳບາກເດ້ພີ່ນ້ອງ. ດຽວມື້ນີ້ບ່າວບົວຊິພາມາເບິ່ງເຮືອນສອງແມ່ລູກເນາະພີ່ນ້ອງເນາະ. ຖ່າຍກັນຍາວໆ ພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງ. ປາໂທ້ ພີ່ນ້ອງເອີຍ ມາຮອດເຮືອນສອງແມ່ລູກແລ້ວພີ່ນ້ອງເອີຍ. ຫາກະມາ ສະບາຍດີເດີ. ສະບາຍດີ. ໂດຍ ປ້າ ເພິ່ນເຮັດໃກ້ຊິແລ້ວແລ້ວເນາະ. ໂດຍ ບ່າວບົວດົນແລ້ວບໍ່ໄດ້ມາພີ່ນ້ອງເອີຍ. ປ້າ ສົງໄສນີ້ບ່າວບົວມາເຮືອນບໍ່ໄດ້ແລ້ວ. ແມ່ນ ມາບໍ່ ຊ່ວງນັ້ນກະຄ່ອນຂ້າງຈະວຽກຫຼາຍແດ່ ຂ້ອຍກະໄປທາງອາເບີຍແດ່ທາງນັ້ນນະ FC ຫຼາຍຢູ່ທາງນັ້ນ. ກິນ ຫາກະກິນເຂົ້າ. ດຽວວ່າຄືບ່າວສັນຍາວ່າ ມັກ 10 ໃຫ້ເລີຍ. ໂຕ ທາງແມ່ເພິ່ນກໍໄດ້ເນາະ ໄວອີ່ຫຼີຊ່າງເພິ່ນເຮັດເນາະ. ບ່າວບົວມາເອົາກະແຈນຳຊ່າງເພິ່ນພີ່ນ້ອງເອີຍ ກໍເລີຍແວ່ໄປທາງນີ້ເນາະ. ເວົ້າລາວນ້ອຍວ່າ ນ້ອງແມ່ນ ແກງໜໍ່ໄມ້ ແກງໄຂ່ຄັກວ່າຊັ້ນ ແກງໃສ່ໝໍ້ ແກງໃສ່ໝໍ້. ຮຽບຮ້ອຍພີ່ນ້ອງ ດຽວບ່າວບົວມາເອົາກະແຈນຳຊ່າງກ່ອນ. ວ້າໂຕ ຄັກໆໆ ພໍ່ແມ່ພີ່ນ້ອງເອີຍ ເພິ່ນເຮັດເນາະ. ເພິ່ນໄດ້ກະແຈຢູ່ໃສ? ກະແຈ ມາເອົາກະແຈນຳຊ່າງເພິ່ນພີ່ນ້ອງ. ກ່ອນອື່ນບ່າວບົວກໍຊິຂຶ້ນໄປເບິ່ງກ່ອນເນາະ ບ່າວບົວດົນໆບໍ່ໄດ້ມາພີ່ນ້ອງເອີຍ. ວ້າໂຕ ຄັກອີ່ຫຼີ ເພິ່ນເຮັດໄວທັນໃຈພໍ່ແມ່ພີ່ນ້ອງເອີຍ. ເອົາໝົດເລີຍບໍ່? ເອົາໝົດເລີຍແຫຼະ. ໂຕໃດກໍຈະເທິງເຮືອນ ໃສ່ໝົດ ໃສ່ລອງເບິ່ງ. ໂອເຄ ມັນຄືກັນພີ່ນ້ອງ ຄືກັນ ກະແຈຫົກດອກເນາະ ເບີ 2. ບ່າວນອນມາແລ້ວ? ຍັງ ບ່າວນອນຍັງບໍ່ທັນໄດ້ມາ. ເພາະແມ່ນເຂົາໄປສົ່ງອາເບີຍຢູ່ປາກເຊເດ້ ເຂົາຍັງບໍ່ທັນໄດ້ມາ. ໂຕ ພີ່ນ້ອງ ໂອ້ຍ ກໍໄປປາກເຊແລ້ວບັດນີ້ເນາະ. ໄປທ່ຽວ ໄປທ່ຽວ ໄປທ່ຽວ. ເພິ່ນໄປຫາອັນນ່າ ຮຽນອັນນັ້ນເດ້ ຮຽນສ້ອມລົດ. ໂອ້ ເພິ່ນໄປຮຽນສ້ອມລົດ. ດີແລ້ວນະ ດີເດ້ເນາະ. ໂອ້ໂຫ ຄັນວ່າເຮົາທຳມະດານີ້ບໍ່ໄດ້ໄປຮຽນນະ ຫາຍາກເລີຍ. ແມ່ນ ເປັນມາກໍໄດ້ເງິນໄດ້ອັນນັ້ນ. ໂດຍ ແມ່ນ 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 ຍັງໜຸ່ມນ້ອຍຢູ່. ໂດຍ ແມ່ນ ໄດ້ລົດນີ້ຊິຄືກັນກັບຊ່າງນັ້ນແຫຼະ. ໂດຍ ຄືຊ່າງເຮືອນຫັ້ນວ່າເຂົາເຊື່ອສີມືເນາະ. ແມ່ນ ຊ່າງເຮັດເຮືອນກໍໄດ້ອາຊີບຄືກັນພີ່ນ້ອງເອີຍ. ອາຊີບພໍໄດ້ແກ້ໄຂ. ໄດ້ໂກລຽມແລ້ວແລ້ວບໍ່ ໂກລຽມ? ໂກລຽມບໍ່? ເຂົາວ່າແລ້ວແລ້ວ ແລ້ວແລ້ວ. ເພິ່ນແກ້ໄຂພໍແຮງເນາະ. ຕົວຫັ້ນ ຍັງບໍ່ທັນໄດ້ມຸງເດ້ນີ້ເນາະ. ຄິດວ່າມຸງຢູ່ເລີຍ. ແອມກ່ອນ ໂອ້ ແອມກ່ອນວ່າຈັ່ງມຸງ. ເຮັດຄືເຮືອນອາເບີຍຫັ້ນແຫຼະ ແອມກ່ອນແລ້ວຈັ່ງມຸງ. ເອີ ຄັນເຮົາມຸງແລ້ວມັນຊິຍາກ ເຮົາຊິໄດ້ໄປເຮັດຫ່າງ. ໂດຍ ໂດຍ ພໍດີງາມ ເຮືອນຊ່ຳນີ້ພໍດີງາມ ສອງແມ່ລູກເພິ່ນຢູ່. ເອົາ ພີ່ນ້ອງເນາະ ບ່າວບົວກໍຊິໄດ້ເມືອກ່ອນ ທາງຊ່າງເພິ່ນຖ້າ ເພິ່ນຊິດຶງເຂົ້າອັນນັ້ນເດ້ ສາຍໄຟຫັ້ນເດ້. ມັນເຂົ້າບໍ່ໄດ້ໃນຫ້ອງ ກໍເລີຍ ບອກແລ້ວບ່າວອັນນັ້ນ ບ່າວພອນວ່າກະແຈຢູ່ພີ້ເດີ ຄັນວ່າຊິເຂົ້າຫ້ອງນ້ຳ ຫ້ອງນ້ຳ. ໂດຍ ເອົາ ພີ່ນ້ອງເອີຍ ໄປ ບ່າວບົວກໍຊິໄດ້ເມືອກ່ອນ ພີ່ນ້ອງເອີຍ. ວ່າຊິໄປຕັດຜົມຫັ້ນ ຕອນແລງໆກ່ອນ ເລີກວຽກກໍໄປ. ໄປ ພີ່ນ້ອງເອີຍ ຈາກທີ່ບ່າວບົວກໍໄປເອົາກຸນແຈເນາະ ລູກ ມາໄຂຫ້ອງນ້ອງເບີຍ ພີ່ນ້ອງເນາະ. ນີ້ ໄປ ຊິພາມາເບິ່ງພີ່ນ້ອງເນາະ ວ່າຊິພາມາເບິ່ງພີ່ນ້ອງ ຊ່າງເພິ່ນກຳລັງໃສ່ຢູ່ເນາະ. ໂອ້ ເພິ່ນໃສ່ໝ່ອງນີ້ເນາະພີ່ນ້ອງເນາະ ພໍດີງາມໝ່ອງນີ້. ເອົາ ພີ່ນ້ອງຕິຊົມໄດ້ວ່າໝ່ອງໃດມັນເໝາະເນາະ ແຕ່ວ່າໃສ່ແລ້ວກໍໃສ່ໝ່ອງນີ້ດີທີ່ສຸດພີ່ນ້ອງ. ເທິງຊ່າງເພິ່ນໃສ່ໝ່ອງນີ້. ໂອ້ ຫອຍເນາະ ເລຫອຍພີ່ນ້ອງເອີຍ. ຫອຍໃຜນີ້? ຫຼານເນາະ ເລຫອຍເນາະ. ມາຢູ່ເຮືອນນ້ອງເບີຍພີ່ນ້ອງ. ດຽວຊິໄຂກະແຈໃຫ້ນາງສາໃສ່ກ່ອນເນາະ. ນີ້ຮຽບຮ້ອຍພີ່ນ້ອງເອີຍ ຖືກເສີຍໂຕນີ້ເນາະ. ໂຕນີ້ມັນຂາຍບໍ່ໄດ້ ໂຕນີ້ຄົນລະລູກ ບໍ່ໄດ້ໂຕນີ້. ໄປ ຢູ່ເທິງໄຂໄດ້ຢູ່. ດຽວຊິໄຂໂຕນີ້ຖືກຢູ່ບໍ່ພີ່ນ້ອງ? ໂອເຄເນາະພີ່ນ້ອງ ເປີດໄດ້ຮຽບຮ້ອຍ. ເອົາ ໃຫ້ຊ່າງເພິ່ນໃສ່. ໂອເຄພີ່ນ້ອງເນາະ ຊ່າງເພິ່ນຫາໝ່ອງໃສ່ກະດານເນາະພີ່ນ້ອງ. ຫຼືວ່າດຶງມາແຕ່ພຸ້ນບໍ່ ໃສ່ໃນນີ້ບໍ່? ມັນກໍບໍ່ຍາກ ຕົວນັ້ນກໍດຶງມາພີ້ ວາງນີ້ກ່ອນ. ໃສ່ວັນນີ້ກໍໄດ້ບໍ່? ບໍ່ ເອົາກະດານມັນກ່ອນ ບໍ່ວ່າລັດມັນກ່ອນ. ເຂົ້າເພິ່ນເນາະພີ່ນ້ອງ. ໂອເຄເນາະ ຕອນນີ້ກະຍັງຫາໝ່ອງໃສ່ກະດາດພີ່ນ້ອງເອີຍ. ຫຼືວ່າແລ້ວແຕ່ ສົມມຸດຊິໃສ່ໃສ່ໃຫ້ເຂົາເບິ່ງ ໃສ່ເສົາກໍມັນນ້ອຍໂພດເດ້ ເສົາເດ້ ມັນປິດເດ້. ນ້ອຍໂພດເນາະ. ນ້ອຍ ກະດານໃຫຍ່ເດ້ ມັນຄືກະດານນ້ອຍ. ແມ່ນ. ເຈກາງນັ້ນຢ່າເພິ່ນໃຫ້ລະເບີດ. ຕົວນີ້ເນາະ ຍັງພໍດີບໍ່? ຈະໄດ້ແບບປິດເປີດສະບາຍເນາະ ສົມມຸດວ່າຊິເອົາໄປທາງນອກເນາະ ປິດປັບ. ສາຍມານຳເລີຍ ຂ້ອຍໃສ່ແສງປະແຕບນັ້ນແຫຼະໃຫ້. ແຕ່ລະຫົວພໍດີ ແຕ່ລະຫົວແສງໃສ່ກໍ ເບິ່ງເຈາະວະ ເຈາະອີກແບບມັນກໍເຈື່ອເນາະ. ເປາະຫີນກໍໄດ້ ແຂນຫີນ ເອົາປອງ. ເປັນໃນບ່ອນໄປບຽດໃສ່ ຄືເນາະ ຫ້ອງນ້ຳບໍ່? ຈຸດດອກໄຟເນາະ. ເອີ ກໍຈຸດດອກໄຟ ຊິໃສ່ເທິງເລີຍບໍ່? ເອີ ເທິງກໍດີຄືກັນເນາະ. ເອີ ໃສ່ກາງ ມັນໃສ່ທາງກາງເດ້ ມີແຕ່ໃສ່ທາງກາງຫັ້ນແຫຼະດີ. ເທິງຢູ່ດອກເນາະ ແບບຂວາງມັນກໍເລີຍນະ ແບບດອກ. ຂວາງເລີຍ ຕົງເລີຍ. ຖືກແລ້ວບາດຕົງເລີຍເນາະ. ຫຼືວ່າອີເຈາະໄປໄດ້ບໍ່ ເຈາະງ່າຍບໍ່? ດີເລີຍເນາະ. ໃສ່ແບບນີ້ກໍໄດ້ຄືກັນບໍ່? ໃສ່ແບບນີ້ບໍ່? ແລ້ວແຕ່. ໃສ່ນັ້ນແລ້ວມັນຍັງຄັກ ມັນຈັ່ງແໜ້ນດີ. ຢ້ານວ່າມັນແຈ້ງ ແຈ້ງ. ອັນນີ້ກໍແຈ້ງກັນໄດ້ນີ້ແຫຼະ. ເອີ ແບບນີ້ ເອົາ ໂອເຄ ສະວິດບ່ອນນີ້ ຕົວສະວິດເນາະ. ສະວິດປິດເປີດ ຊິໃສ່ໝ່ອງໃດ ສະວິດໝ່ອງນີ້ບໍ່? ໝ່ອງໃດມັນສະດວກສະບາຍ. ອໍ ແສງສອງສະວິດ ຫຼືວ່າໄອ້ເຈາະແຕ່ຫ້ອງກໍເລີຍບໍ່? ຫ້ອງກໍໃສ່ເບິດເລີຍສະວິດ. ກໍເຫຼືອສອງເຫຼືອ ກໍບາດ ໃສ່ສະວິດເອົາ ເຂົາວ່ານັ້ນນະ ໃສ່ສະວິດປິດເປີດ. ເອີ ໃສ່ ແລ້ວໄປໃສ່ຫ້ອງນີ້ເລີຍບໍ່? ແລ້ວໄປ ໂອເຄເນາະພີ່ນ້ອງເນາະ ກໍຄືເພິ່ນຊິໃສ່ໝ່ອງນີ້ນະພີ່ນ້ອງ ອັນນ່າ ກະດານເນາະພີ່ນ້ອງເນາະ ໃສ່ໝ່ອງປິດເປີດເນາະພີ່ນ້ອງ ກໍຊິປະມານນັ້ນເນາະພີ່ນ້ອງເອີຍ. ດຽວບ່າວບົວຊິໄດ້ເມືອກ່ອນ ແລ້ວກະບ່າວບົວມາອັບເດດອີກເທື່ອໜຶ່ງເນາະພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ເອົາ ສະບາຍດີ ສະບາຍດີວ່າລູກ ສະບາຍດີ. ກາຂະໜົມ. ໂອເຄນະພີ່ນ້ອງ ມື້ນີ້ທາງບ່າວບົວກໍບໍ່ໄດ້ມາອັບເດດຕອນອ້າຍຊ່າງເພິ່ນດຶງໄຟພີ່ນ້ອງເນາະ ກໍຄືເພິ່ນດຶງຍັງບໍ່ທັນໄດ້ແລ້ວເນາະ ບ່າວບົວກໍໄດ້ຕິດຕໍ່ຫາເພິ່ນຢູ່ພີ່ນ້ອງເນາະ. ໂອ້ຍ ເປັນອະໄລຄັບ? ເພິ່ນກິນຂະໜົມເນາະພີ່ນ້ອງເນາະ ກໍຄືທາງຊ່າງເພິ່ນ ບ່າວບົວກໍໄດ້ບອກລາຍລະອຽດຮຽບຮ້ອຍເນາະພີ່ນ້ອງ ການດຶງໄຟໃຫ້ດຶງເຂົ້າຫ້ອງນັ້ນຫ້ອງນີ້ເນາະພີ່ນ້ອງເນາະ ໃສ່ດອກໄຟເທົ່ານັ້ນເທົ່ານີ້ ບ່າວບົວກໍໄດ້ບອກໃຫ້ທາງຊ່າງເພິ່ນຮຽບຮ້ອຍເນາະພີ່ນ້ອງເນາະ ມີແຕ່ມື້ອື່ນທາງຊ່າງເພິ່ນຊິມາດຶງໄຟເຂົ້າເລີຍເນາະ ແຕ່ວ່າມື້ນີ້ເພິ່ນກໍໄດ້ແລ່ນສາຍໄຟຮຽບຮ້ອຍແລ້ວພີ່ນ້ອງເອີຍ. ແລ້ວກໍບັງເອີນບ່າວບົວກໍໄປທຸລະໜ້ອຍໜຶ່ງພີ່ນ້ອງ ກໍເລີຍບໍ່ໄດ້ອັບເດດເນາະພີ່ນ້ອງເນາະ ກໍເລີຍມາປິດຄລິບໃນຊ່ວງແລງໆ ພີ່ນ້ອງເນາະ. ມື້ນີ້ກໍປິດຄລິບກັບລູກຊາຍເນາະພີ່ນ້ອງເນາະ ກໍບໍ່ມີຫຍັງຫຼາຍພີ່ນ້ອງເນາະ. ເອົາ ຈັ່ງໃດກໍຂອບໃຈ FC ຫຼາຍໆເດີ ທີ່ຕິດຕາມພວກເຮົາເນາະ ຫຼືວ່າຕິດຕາມບ່າວບົວເນາະ ບ່າວບົວກະ ຕໍ່ໄປບ່າວບົວກະຊິໄປເບິ່ງແຍງໃຫ້ນ້ອງເບີຍເນາະ ເຮືອນເພິ່ນເນາະ ບ່າວບົວກະຊິໄດ້ໄປເບິ່ງແຍງໃຫ້ຄືເກົ່າຫັ້ນແຫຼະພີ່ນ້ອງເນາະ. ເພາະວ່າກະຈົງກະແຈກະຢູ່ນຳບ່າວບົວເບິດພີ່ນ້ອງເອີຍ ກະຊິປະມານນັ້ນເນາະພີ່ນ້ອງເນາະ ມີແຕ່ມື້ອື່ນບ່າວບົວກະຊິມາອັບເດດຄືເກົ່າ. ເອົາ ພີ່ນ້ອງ ສຳລັບຄລິບນີ້ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລ ກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວບົວກໍຊິຂໍກ່າວຄຳວ່າ ສະບາຍດີ ສະບາຍດີເດີພີ່ນ້ອງ FC ບາຍບາຍ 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 ເອີ ບາຍບາຍ ເອີ ດື້ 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 ນັ້ນແຫຼະນະ ມີນີ້ນະ ມີຕົວນີ້ ບາຍບາຍ ມີນີ້ ມີຕົວນີ້ ເພິ່ນກິນ ຕິດ ຕິດກາຕູນເນາະພີ່ນ້ອງ ນີ້ເພິ່ນກິນຕິດກາຕູນເນາະພີ່ນ້ອງ. ບາຍບາຍພີ່ນ້ອງ.